ບາຍດີທ່ານຜູ້ຊົມ, ມື້ນີ້ຊິພາພີ່ນ້ອງມາເບິ່ງຫົນທາງພີ່ນ້ອງ, ຫົນທາງເຂົ້າສວນ. ນີ້ທຸກຄົນ ຍາກ ມີແຕ່ຂີ້ຕົມ. ອັນນີ້ເປັນຮອຍລົດໄຖເຂົາເຈົ້າໄປເນາະ. ທາງເຂົ້າສວນພີ່ນ້ອງ. ໄກປະມານຢູ່ 2 ກິໂລ ໄປຮອດ. ເຈົ້າ ສະບາຍດີພີ່ນ້ອງທຸກຄົນ. ມື້ນີ້ບ່າວຮຸຍຊິພາພີ່ນ້ອງໄປເບິ່ງຊ້າງປ່າເຂົ້າສວນພີ່ນ້ອງ. ມາ ໄປເບິ່ງນຳກັນເດີ. ນີ້ຮອດແລ້ວທຸກຄົນ, ຮອດສວນມັນແລ້ວ. ສວນມັນກໍປະມານນີ້ເນາະ. ນີ້ ເພື່ອຊິຮອດພໍແຮງພີ່ນ້ອງເອີຍ. ຮອດສວນນີ້ກະເຮົາໄດ້ຍ່າງ ຍ່າງມາອີກພີ່ນ້ອງ. ຂີ່ລົດຈັກມາແລ້ວກະຍ່າງມາຮອດສວນນີ້ກະປະມານຢູ່ 2 ກິໂລ ເພື່ອຊິຮອດສວນພີ່ນ້ອງ. ມື້ນີ້ບ່າວຮຸຍຊິພາພີ່ນ້ອງມາເບິ່ງສວນມັນ, ສວນມັນຕົ້ນພີ່ນ້ອງ ຫຼືວ່າມັນສຳປະຫຼັງກໍແມ່ນເນາະ. ພີ່ນ້ອງຝັ່ງໄທເພິ່ນເອີ້ນວ່າມັນສຳປະຫຼັງ. ສວນບ່າວຮຸຍນີ້ກະປະມານຢູ່ 2 ເຮັກຕາເນາະ, 2 ເຮັກຕາພີ່ນ້ອງ. ແຕ່ວ່າດຽວນີ້ຫັ້ນໄດ້ຍິນຂ່າວຊາວບ້ານເຂົາເຈົ້າເພິ່ນວ່າ ມີຊ້າງເຂົ້າສວນມັນເຈົ້າ. ຊິພາພີ່ນ້ອງໄປເບິ່ງໄປຊົມເລີຍ. ມາ ໄປຕິດຕາມນຳກັນເລີຍພີ່ນ້ອງ. ນີ້ພີ່ນ້ອງເອີຍ ແມ່ນອີ່ຫຼີເດີພີ່ນ້ອງເດີ. ນີ້ ປ້າໂທ້ ປ້າ ຮອຍຊ້າງພີ່ນ້ອງ, ຮອຍຊ້າງເດີນີ້ເດີ. ບໍ່ແມ່ນຫຼຸມຂຸດເອົາເດີໂຕນີ້ເດີ, ເປັນຮອຍຊ້າງພີ່ນ້ອງເອີຍ. ປ້າ ເປັນຕາຢ້ານນີ້. ຄົນດຽວນີ້ ບ່າວຮຸຍນີ້ຢ້ານພີ່ນ້ອງ, ບໍ່ກ້າມາຄົນດຽວ ຢ້ານ. ຊ້າງປ່ານີ້ໃຫຍ່ພີ່ນ້ອງ, ນີ້ ມີແຕ່ຂຸມຮອຍຊ້າງໝົດພີ່ນ້ອງເອີຍ. ຮອຍໃຫຍ່ສ່ຳນີ້ ກະໂຕຈັກສ່ຳໃດພີ່ນ້ອງ. ຢ້ານຢູ່ພີ່ນ້ອງເອີຍ. ຈັກມັນເຂົ້າມາແຕ່ໃສ. ມີແຕ່ດົງມີແຕ່ປ່າພີ່ນ້ອງເອີຍ. ຢ້ານແຮງ. ນີ້ ຮອຍຊ້າງເດ້ນີ້. ມັນເຂົ້າມາແຕ່ພີ້ພີ່ນ້ອງເອີຍ. ຖ້າພີ່ນ້ອງນີ້ກ້າໄປບໍ່? ບ່າວຮຸຍນີ້ຢ້ານເດ້, ບໍ່ກ້າໄປຄົນດຽວເດ້ພີ່ນ້ອງເອີຍ. ແຕ່ຮອຍຊ້າງ ປະມານສາມມື້ ສາມມື້ກ່ອນແລ້ວ ເຂົ້າໄປນີ້ເດີ. ເພາະວ່າບ່າວຮຸຍກະນານໆມາເທື່ອພີ່ນ້ອງ, ບໍ່ໄດ້ມາຕະຫຼອດ. ມີແຕ່ຫຼຸມຮອຍຊ້າງໝົດພີ່ນ້ອງເອີຍ. ຈາກຄລິບນີ້ກະຂໍອຳລາພີ່ນ້ອງ ໄດ້ເບິ່ງໄດ້ຊົມເນາະ ກະປະມານນີ້ແຫຼະພີ່ນ້ອງເອີຍ. ບ່າວງຸ້ຍຫາກະເຄີຍເຫັນຄືກັນ ຮອຍຊ້າງ ບໍ່ເຄີຍເຫັນ ຫາກະມາເທື່ອນີ້ແຫຼະເຫັນ. ສະບາຍດີພີ່ນ້ອງ ຂໍລາກ່ອນ.